ເປີດພາບມາມື້ນີ້ພີ່ນ້ອງເອີຍ ໂອ້ ຢູ່ທີ່ເຮືອນນ້ອງຈັນທະນາພີ່ນ້ອງເອີຍ ມື້ນີ້ ຄັ້ງແລກເນາະ ທີ່ວ່າສາວໜູນາໄດ້ເຂົ້າມາທາງບ້ານທາງເຮືອນນ້ອງເພິ່ນພີ່ນ້ອງເອີຍ ຖືວ່າເນາະ FC ສາວໜູນາ ບໍ່ວ່າຊິເປັນຜູ້ເກົ່າ ແລ້ວກະຜູ້ໃໝ່ເນາະ ຜູ້ທີ່ວ່າເພິ່ນເຄີຍເຫັນແລ້ວໃນຊ່ອງທີມງານ ທາງບ່າວອານົງ ບ່າວຕຽງ ບ່າວເຈັບເນາະ ແລ້ວກະບ່າວສາຍ ບ່າວມິກ ທີ່ວ່າເພິ່ນເຄີຍມາອັບເດດບ້ານນ້ອງເພິ່ນພີ່ນ້ອງເອີຍ ແຕ່ວ່າທາງສາວໜູນາບໍ່ທັນໄດ້ມາພີ່ນ້ອງເອີຍ ກຳລັງມື້ນີ້ເນາະ ເປັນມື້ຄັ້ງແລກເນາະ ທີ່ວ່າໄດ້ເຂົ້າມາທາງບ້ານນ້ອງເພິ່ນພີ່ນ້ອງເອີຍ ຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ ມາເບິ່ງສະພາບການເຮືອນຊານນ້ອງເພິ່ນພີ່ນ້ອງເອີຍ ເປັນຈັ່ງໃດ ທີ່ມາທີ່ໄປຈັ່ງໃດເນາະ ຜູ້ທີ່ຮູ້ແລ້ວກໍໜ້າຊິເຂົ້າໃຈພີ່ນ້ອງເອີຍ ແຕ່ວ່າ FC ໃໝ່ເນາະ ທາງຊ່ອງສາວໜູນາອາດຊິບໍ່ທັນໄດ້ຮູ້ພີ່ນ້ອງເອີຍ ວ່າເຮືອນຊານຂອງນ້ອງຈັນທະນານີ້ແມ່ນຜູ້ໃດ ເປັນອັນໃດເນາະ ຄອບຄົວ ຊີວິດການເປັນຢູ່ຂອງນ້ອງວ່າເປັນຈັ່ງໃດພີ່ນ້ອງເອີຍ ມື້ນີ້ສາວໜູນາກໍຊິໄດ້ມາອັບເດດ ຫຼືວ່າມາຖາມຂ່າວຖາມຄາວທາງນ້ອງເພິ່ນພີ່ນ້ອງເອີຍ ເພາະວ່າເຮືອນນ້ອງຈັນທະນາກັບເຮືອນນ້ອງຟິນເນາະ ກະຢູ່ໃກ້ກັນພີ່ນ້ອງເອີຍ ສາຍໄຟຕໍ່ເອົານຳກັນຢູ່ນີ້ເນາະ ແຕ່ກະບໍ່ທັນໄດ້ຮູ້ລາຍລະອຽດເນາະ ແຕ່ບຸກຄົນທີ່ວ່າເປັນ FC ທາງຊ່ອງທີມງານກະຊິໄດ້ເຂົ້າໃຈແລ້ວເນາະ ແຕ່ວ່າທາງ FC ທາງຊ່ອງສາວໜູນາອາດຊິມີຜູ້ທີ່ວ່າບໍ່ທັນໄດ້ຮູ້ ບໍ່ທັນໄດ້ເຂົ້າໃຈເນາະ ມື້ນີ້ສາວໜູນາກະຊິໄດ້ມາຖາມຂ່າວທາງນ້ອງຈັນທະນາເພິ່ນກ່ອນພີ່ນ້ອງເອີຍ ມື້ນີ້ເນາະ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງຢູ່ຕອນນີ້ ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ ກາບທັກທາຍສະບາຍດີເດີເນາະ ພໍ່ໆແມ່ໆ FC ສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມພີ່ນ້ອງເອີຍ ເພາະວ່າມື້ນີ້ກະມານຳກັນກັບທີມງານເນາະ ມາກັບນ້ອງນິດພີ່ນ້ອງເອີຍ ແລ້ວກະບ່າວມິກ ບ່າວອານົງເນາະ ມື້ນີ້ ແຕ່ວ່າທາງນ້ອງນິດເພິ່ນຍັງໄປອັບເດດນ້ອງພິນພີ່ນ້ອງເອີຍ ເຮືອນນ້ອງພິນ ບ່າວອານົງກັບບ່າວມິກເນາະ ແຕ່ວ່າທາງສາວໜູນາກະຊິໄດ້ມາອັບເດດ ຫຼືວ່າຖາມຂ່າວຖາມຄາວຊີວິດຄວາມເປັນຢູ່ນ້ອງຈັນທະນາເພິ່ນກ່ອນພີ່ນ້ອງເອີຍ ສະບາຍດີ. ໂດຍ ສະບາຍດີພີ່ນ້ອງເອີຍ. ໂດຍ. ບໍ່ໄດ້ໃສ່ໄມ້ບໍ່ນີ້? ບໍ່ແລ້ວ ໄມ້ນຳນ້ອງນິດເດ້ ນ້ອງນິດເພິ່ນ ໂດຍ ໄມ້ອັນດຽວ. ເອົາ ໃສ່ຕົວນີ້ ໃສ່ຕົວນີ້. ໂດຍ. ບໍ່ໄດ້ຍິນເດ້. ຂອບໃຈເດີ ເພາະວ່ານ້ອງນິດເພິ່ນອັບເດດນ້ອງພິນກ່ອນເດ້. ເອົາ ສຸບເຂົ້າເລີຍ. ເປັນຫຍັງ? ມັນເດ້ງອອກ. ມັນຮ້ອນບໍ່? ໄດ້ເອົາໃໝ່ແລ້ວດຽວນີ້. ເດ້ງອອກປຶບໆເລີຍບໍ່? ເອີ ມັນເດ້ງອອກໜຶ່ງ. ເຈົ້າຢ່າບີບຕິ ຢ່າບີບຕິ. ແຕ່ວ່າເຮົາສູນທາງນີ້ບໍ່? ເອີ ຢ່າບີບບໍ່? ຄັນເຮົາຈັບໝ່ອງໃດ ເຮົາຈັບໝ່ອງຫັ້ນມັນອອກບໍ່? ເອີ ກົດແລ້ວ. ກົດແລ້ວ. ສະບາຍດີອີກຄັ້ງເດີເນາະ. ໂດຍ ສະບາຍດີພີ່ນ້ອງເອີຍ. ໂດຍ. ມັນອອກບໍ່ໜຶ່ງ ເດ້ງ. ແມ່ນ ມັນເດ້ງອອກ. ເອີ ຈັກເປັນໄປໄດ້. ໂອເຄ ໂອເຄ ປະນີ້ແຫຼະ ເອີ ປະນີ້ແຫຼະ ຊິກິນຈັກໜ່ອຍ. ເກັບໝາກມ່ວງບໍ່? ເອີ. ສະບາຍດີເດີ. ເອີ ໄດ້ແລ້ວຕອນນັ້ນ. ໂດຍ. ນ້ອງຂອງນ້ອງພິນ. ໂອ້ ນ້ອງພິນເພິ່ນບໍ່ນີ້? ເອີ. ເອີ ໄປຫາ ໄປ ນ້ອງ ໄປຫານ້ອງເພິ່ນ. ເອີ. ເອື້ອຍກໍບໍ່ຮູ້ຊິວ່າຊິຖາມນ້ອງພິນເພິ່ນເທົ່າໃດອີກໄດ໋ນີ້. ເອີ ນ້ອງຫຍັງ? ນ້ອງຈັນທະນາ. ໂອ້ຍ ຄັ້ງແລກ ນ້ອງຈັນທະນາ ພີ່ນ້ອງເອີຍ. ນ້ອງຈັນທະນາ ນ້ອງພິນຢູ່ພຸ້ນ. ນີ້ເຮືອນນ້ອງຈັນທະນາເນາະ. ໂດຍ. ເອີ ພີ່ນ້ອງເອີຍ ເຮືອນຊານນ້ອງເພິ່ນຢູ່ໄດ້ຈັ່ງໃດ. ໂອ້ ນ້ອງເພິ່ນ. ສະບາຍດີປ້າລຸງເດີ. ໂອ້ຍ ກຽມເຄື່ອງໄປໂຮງຮຽນບໍ່ນີ້ລະ? ໂດຍ. ໂອ້ ໂດຍ ກິນແລ້ວເຂົ້າ? ຍັງ. ຍັງ. ສະບາຍດີເດີ. ສະບາຍດີປ້າລຸງ. ໂດຍ ຮຽນຫ້ອງໃດລະ? ປໍ 4. ປໍ 4. ໂອ້ ເສັງບໍ່ມື້ນີ້? ໂດຍ. ເສັງນີ້ໄປແຕ່ເວັນເດ້ເນາະ ເສັງນີ້ເນາະ. ໂດຍ. ແມ່ໄປໃສ? ແມ່ລາວຢູ່ເຮືອນບໍ່? ໄປທາງໃດ? ຂໍອະນຸຍາດເດີ. ພີ່ນ້ອງເອີຍ ຄັ້ງແລກທີ່ວ່າໄດ້ມາຫານ້ອງເພິ່ນ ບໍ່ທັນເຫັນເອື້ອຍໄດ໋ນີ້ເນາະ. ແລ້ວເອື້ອຍຊິແນະນຳເລີຍ ເອື້ອຍກະຊື່ສາວໜູນາ ຊິມາອັບເດດນ້ອງນີ້ແຫຼະ ມາຖາມຂ່າວຖາມຄາວ ຊີວິດຄວາມເປັນຢູ່ຂອງນ້ອງວ່າເປັນຈັ່ງໃດ ມາຈັ່ງໃດ. ຢ້ານເອື້ອຍບໍ່? ບໍ່ ບໍ່ ຄິດວ່າເບິ່ງຊົງເປັນຕາຢ້ານເອື້ອຍ ບໍ່ຢ້ານເອື້ອຍດອກເນາະ. ເຮັດແລ້ວແນວກິນ ເຮັດແລ້ວບໍ່ແນວກິນນີ້? ຍັງ ຍັງ ເຮັດຫຍັງກິນມື້ນີ້? ຍັງບໍ່ຮູ້. ໄປເສັງຮຽນມື້ນີ້ພີ່ນ້ອງເອີຍ ໄປເສັງ ເສັງຈົບຊັ້ນເດ້ເນາະ ແມ່ນບໍ່? ຕອນເຊົ້ານີ້ເສັງວິຊາຫຍັງ? ຄະນິດສາດ ຄະນິດສາດ. ໂດຍ 1 ບວກ 1 ອອກເທົ່າໃດ? ສອງ 2 ບວກ 8 ອ້າວ 2 ບວກ 8 ອອກເທົ່າໃດ? 10 9 ບວກ 1 10 ຖືວ່າ ໂອ້ ເກັ່ງ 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 ນ້ອງເພິ່ນ ພີ່ນ້ອງເອີຍ. ປົກກະຕິແລ້ວເດັກນ້ອຍ ຖ້າເຮົາລັອກຈັ່ງຊີ້ແຫຼະ ຄັນຜູ້ທີ່ວ່າຮຽນບໍ່ເກັ່ງນີ້ ລັອກຈັ່ງຊີ້ແມ່ນຄາຈຶ້ງໂລດໄດ໋ນີ້. ຕໍ່ໄປລາຍໃໝ່ໂລດໄດ໋ເນາະ. 9 ບວກ 1 ອອກ 10 5 ບວກ 5 ໄດ້ອອກເທົ່າໃດ? ບວກ 5 10 5 ບວກ 5 ກໍອອກ 10 ພີ່ນ້ອງເອີຍ. ເພາະວ່າເອື້ອຍກໍເຫັນທາງທີມງານທີ່ວ່າເພິ່ນໄດ້ມາອັບເດດຊີວິດຄວາມເປັນຢູ່ຂອງນ້ອງ ແຕ່ວ່າເອື້ອຍເອງກໍບໍ່ທັນໄດ້ມາ. ກຳລັງວ່າມື້ນີ້ຄັ້ງແລກທີ່ວ່າໄດ້ມາຫານ້ອງ ເພາະວ່າຢາກໃຫ້ນ້ອງກໍແນະນຳຊື່ເລີຍເດີຫຼ້າເດີ. ທາງ FC ຂອງເອື້ອຍເດ້ ເພິ່ນຜູ້ທີ່ວ່າບໍ່ທັນໄດ້ຮູ້ຊື່ສຽງຂອງນ້ອງ. ຊື່ຈັ່ງໃດ? ຈັນທະນາ ນ້ອງຈັນທະນາ. ໂດຍ ນ້ອງເພິ່ນຮຽນຫ້ອງ ປ.4 ພີ່ນ້ອງເອີຍ. ທາງຄອບຄົວເຮືອນຊານເພິ່ນຍັງຄົບບໍ່? ພໍ່ນ້ອງເດ້ ພໍ່ກັບແມ່ນ້ອງເປັນຈັ່ງໃດ? ປະກັນບໍ່ ຫຼືວ່າແນວໃດ? ປະກັນ ປະກັນ. ຍ້ອນຄວາມບໍ່ເຂົ້າໃຈກັນເນາະ. ຖືວ່າໃນເຮືອນນ້ອງນີ້ມີອ້າຍເອື້ອຍນ້ອງນຳກັນຈັກຄົນ? ນ້ອງຂອງນ້ອງມີບໍ່? ມີ ມີຈັກຄົນ? ສອງຄົນ ມີສອງ. ຖືວ່າໃນເຮືອນນີ້ມີສາມຄົນ ລູກຂອງແມ່ແມ່ນບໍ່? ໂດຍ ຖືວ່າສາມຄົນ ພີ່ນ້ອງເອີຍ. ມີຜູ້ກົກແມ່ນນ້ອງເນາະ ແມ່ນບໍ່? ຫຼືວ່າມີເອື້ອຍອີກບໍ່? ຜູ້ກົກແມ່ນຫຼານ ຜູ້ກົກນີ້ແມ່ນຫຼານເອງບໍ່? ໂດຍ ແມ່ນນ້ອງຈັນທະນາເອງ ຈັນທະນາ ພີ່ນ້ອງເອີຍ. ຮອງມາກະນ້ອງຜູ້ທີສອງເນາະ. ໂດຍ ຊື່ຈັ່ງໃດ? ນາງທອຍ ນາງທອຍ. ໂດຍ ຜູ້ທີສາມ ມີນາ ມີນາ. ໂອ້ ຊື່ເພິ່ນ ພີ່ນ້ອງເອີຍ. ມີແຕ່ຜູ້ຍິງໝົດບໍ່? ໂດຍ ສາມສາວ ພີ່ນ້ອງເອີຍ. ຢູ່ໃນເຮືອນຫຼັງດຽວ ພີ່ນ້ອງເອີຍ. ເຮືອນກະເຮືອນນ້ອຍໆເນາະ. ຄອບຄົວແຕກແຍກກັນ ພີ່ນ້ອງເອີຍ. ພໍ່ກັບແມ່ບໍ່ໄດ້ຢູ່ນຳກັນເນາະ. ຖືວ່າຊຸມື້ນີ້ກໍມີແຕ່ວ່ານ້ອງຈັນທະນາເອງກັບແມ່ ໃຊ້ຊີວິດຕາມລຳພັງເນາະ. ທີ່ວ່າເຫັນທາງເຂດ ອ້າຍ ທາງທີມງານເພິ່ນນີ້ແຫຼະ ບ່າວຕຽງ ເພິ່ນເຂົ້າມາ ບ່າວຕຽງ ບ່າວເຈັບເນາະ ແລ້ວກະບ່າວອານົງ ຫຼັກໆແຮງກະບ່າວຕຽງກັບບ່າວອານົງເພິ່ນເຂົ້າມາເນາະ. ມື້ນີ້ເອື້ອຍເອງກໍເລີຍວ່າໄດ້ມາ ພີ່ນ້ອງເອີຍ. ເຮັດແມ່ນລະແນວກິນ ມີຫຍັງແດ່ແນວກິນຈ້ະ? ກິນເຂົ້າຟ້າວໄປໂຮງຮຽນ ເຮັດໂລດລະ. ກິນເຂົ້າຈັກໜ່ອຍບໍ່ທັນໝູ່ໄປໂຮງຮ່ຳໂຮງຮຽນ ແຕ່ງມາເປັນພາແລ້ວກໍກິນ ແລ້ວກໍພາໄປໂຮງຮ່ຳໂຮງຮຽນ. ຄິດຮອດບໍ່ພໍ່? ຄິດຮອດ ຄິດຮອດ. ໂດຍ ພໍ່ນີ້ເອົາຄົນກັບບ້ານນີ້ບໍ່ ຫຼືວ່າເອົາຄົນບ້ານຕ່າງ? ເອົາຄົນບ້ານຕ່າງ ບ້ານຕ່າງ. ເພິ່ນກໍບໍ່ໄດ້ມາຫານ້ອງເລີຍບໍ່ ແຕ່ປະກັນ? ບໍ່ ບໍ່. ບາງຄັ້ງກໍໄດ້ໄຫ້ບໍ່ ຄິດຮອດພໍ່? ໂດຍ ໄຫ້ຄິດຮອດພໍ່ເນາະ. ເດັກນ້ອຍຍັງນ້ອຍໆ ພີ່ນ້ອງເອີຍ. ຈັກປີລະ? 11 11 ປີ. ຖືວ່າພໍ່ກັບແມ່ແຍກທາງກັນນີ້ ແຕ່ນ້ອງອາຍຸຈັກປີ? ບໍ່ຮູ້ເລີຍບໍ? ບໍ່ ນ້ອງຍັງນ້ອຍ ນ້ອງຍັງນ້ອຍ. ໂດຍ ເນາະ ຖືວ່າຫຼາຍປີແລ້ວເດ້ ພີ່ນ້ອງເອີຍ. ຫຼາຍປີແລ້ວເນາະ ທີ່ວ່າພໍ່ແມ່ເພິ່ນປະກັນເນາະ. ໂດຍ ສົງສານນ້ອງເພິ່ນ ພີ່ນ້ອງເອີຍ. ແຕ່ລະມື້ເນາະ ສູ້ຊີວິດຢູ່ກັບແມ່ຕາມລຳພັງ ພີ່ນ້ອງເອີຍ. ລ້ຽງນ້ອງອີກສອງຄົນເນາະ ນ້ອງກໍຍັງນ້ອຍອີກ. ຄິດມາແລ້ວກໍສົງສານນ້ອງເພິ່ນນີ້ ພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນ ຈັກຊິຢູ່ຈັ່ງໃດ ຈັກຊິກິນຈັ່ງໃດ ຈັກຊິນອນຈັ່ງໃດເນາະ. ຍາມຝົນຕົກຝົນລິນກໍພາກັນນອນນີ້ກັບເຮືອນນີ້ເລີຍບໍ? ປຽກບໍ່ ຍາມຝົນຕົກຝົນຟ້າກໍໄດ້? ປຽກ. ບາງມື້ກໍພາກັນກິນຫຍັງລະ ກັບເຂົ້າ? ບາງເທື່ອກໍກິນຜັກ ກິນຜັກ ຫຼືວ່າກິນຕຳແຈ່ວກິນ. ຜັກທີ່ວ່າເຮົາເຮັດເອງໃນສວນຄົວເຮົາເອງບໍ່? ໂດຍ. ຖືວ່າເຮົາບໍ່ໄດ້ຊື້ເນາະ. ຕົນນ້ອງເພິ່ນ ພີ່ນ້ອງເອີຍ ສູ້ຊີວິດຂະໜາດ ນ້ອງຈັນທະນາເພິ່ນ ເກີດມາກະຄືວ່າແຫຼະ ພໍ່ກັບແມ່ໄປກັນຄົນລະທາງເນາະ ເຫຼືອແຕ່ແມ່ ພີ່ນ້ອງເອີຍ ຢູ່ໃນເຮືອນ ລ້ຽງລູກສາມຄົນ ສູ້ຊີວິດເນາະ ກັບເຮືອນຊານ ພີ່ນ້ອງເອີຍ. ເບິ່ງບ້ານເຮືອນຂອງນ້ອງເພິ່ນ ຂໍອະນຸຍາດເດີຫຼ້າເດີ. ເອື້ອຍຖ່າຍເຂົ້າທາງໃນໄດ້ບໍ່? ໄດ້. ເບິ່ງປ່ອງງູ ສາມສີ່ຄົນ ພີ່ນ້ອງເອີຍ ພາກັນນອນຢູ່ຈັ່ງຊີ້. ບັດເວລາທີ່ວ່າຝົນຕົກເນາະ ຝົນຕົກຝົນລິນມາ ພະໝົດເດ້ນີ້ເນາະຫຼ້າເນາະ. ໂດຍ. ພຸ້ນເດ້ ເຮືອນຊານນ້ອງເພິ່ນ ທີ່ຢູ່ທີ່ນອນນ້ອງເພິ່ນ ຄົນສາມຄົນ ພີ່ນ້ອງເອີຍ ໝ່ອງຢູ່ໝ່ອງນອນໝ່ອງດຽວ. ສົງສານ. ເຮືອນຄົວເຮືອນໄຟນ້ອງເພິ່ນ. ອ້າວ ໝໍ້ໜຶ້ງໝໍ້ແກງເຮົາຢູ່ນີ້ບໍ່ລະບໍ່? ໂດຍ. ມີແຕ່ອັນດຽວນີ້ບໍ່ລະ? ໂດຍ. ອັນນີ້ບໍ່ແມ່ນທາງທີມງານເພິ່ນບໍ່ຊື້ໃຫ້ຖ້ວຍ ຫຼືວ່ານ້ອງເອງ? ທາງທີມງານຊື້ໃຫ້. ທີມງານເພິ່ນຊື້ຖ້ວຍມາໃຫ້ ພີ່ນ້ອງເອີຍ ໂລໜຶ່ງບໍ່? ຈັກໃບລະ? ສອງ ສີ່ ຫົກ ແປດ 10 12 ໃບ ໂລໜຶ່ງ ພີ່ນ້ອງເອີຍ ມາໃຫ້ນ້ອງເພິ່ນ. ເພາະວ່າປົກກະຕິແລ້ວແຕ່ກ່ອນກະນ້ອງເພິ່ນກະບໍ່ມີເນາະຫຼ້າເນາະ. ຖືວ່າໝໍ້ແກງນີ້ມີບໍ່ລະ? ບໍ່. ໝໍ້ແກງນີ້ບໍ່ມີເນາະ. ມີແຕ່ໝໍ້ອັນດຽວຕົວນັ້ນເນາະ ພໍໄດ້ໃຊ້ບໍ່ລູກບໍ່? ຕົນນ້ອງເພິ່ນ ພີ່ນ້ອງເອີຍ ຄຽງກະເອົາຫີນກົ້ນເສົາ ເອົາອັນນີ້ ຫີນມາເຮັດ ພີ່ນ້ອງເອີຍ ໝ່ອງທີ່ວ່າດັງຟືນດັງໄຟນ້ອງເພິ່ນກະໄດ້ ຕົນສາດນ້ອງເພິ່ນອີ່ຫຼີ ພີ່ນ້ອງເອີຍ. ອາພັບເນາະ ບໍ່ມີພໍ່ ພີ່ນ້ອງເອີຍ ມີແຕ່ແມ່ລ້ຽງນ້ອງເພິ່ນຊຸມື້ນີ້. ອັນເຂົ້າທີ່ວ່າທາງທີມງານເພິ່ນເອົາໃຫ້ບໍ່ລະ? ໂດຍ. ເຂົ້າສານບໍ່? ໂດຍ. ກິນແມ່ລະເຂົ້າຫັ້ນເດ້ ປາກະປ໋ອງ ປາກະປ໋ອງນີ້ບໍ່ແມ່ນທາງອັນນັ້ນບໍ່? ທີມງານກັນບໍ່ນີ້ໃຫ້ນີ້? ໂດຍ. ພີ່ນ້ອງເອີຍ ທີ່ວ່າກຳລັງມີແຜນຊິສ້າງເຮືອນ ຖືວ່າຜູ້ໃຫຍ່ທາງບ່າວອານົງກັບບ່າວຕຽງ ໂດຍ. ແລ້ວກໍບ່າວເຈັບບໍ່? ໂດຍ. ກໍດີໃຈນຳນ້ອງເດີ ໂດຍ ທີ່ວ່າມີຜູ້ໃຫຍ່ເພິ່ນຄິດເອັນດູ ພີ່ນ້ອງເອີຍ ທີ່ວ່າສາວໜູນາມາພໍ້ນ້ອງເພິ່ນຕົວຈິງກະ ພີ່ນ້ອງເອີຍ ໜ້າອີ່ຕົນນ້ອງເພິ່ນ ເປັນຈັ່ງໃດ ເປັນຫວັດອີກ ເປັນໄອບໍ່? ກິນແລ້ວຢູກຢາ ບໍ່ ບໍ່ໄດ້ຊື້ບໍ່ ຫຼືວ່າແນວໃດ? ບໍ່ມີບໍ່? ບໍ່. ບໍ່ມີ. ແຖວຮ້ານ ແຖວໃນບ້ານເຮົານີ້ມີບໍ່ ຄລີນິກ ແບບເຂົາຂາຍຢາ ບໍ່ມີ? ຕ້ອງໄດ້ໄປຊື້ຂ້າງນອກບ້ານເນາະ. ພີ່ນ້ອງເອີຍ ນ້ອງຈັນທະນາເພິ່ນບໍ່ມີເງິນຊື້ພ້ອມບໍ່ ຫຼືວ່າຈັ່ງໃດ? ບໍ່ມີເງິນຊື້. ບໍ່ມີເງິນຊື້. ເປັນຫວັດມາຈັກມື້ແລ້ວລະ? ປະມານສອງສາມມື້. ສອງສາມມື້. ມີອັນນັ້ນ ຫົວຊິງໄຄບໍ່ລະ? ຫົວຊິງໄຄທີ່ວ່າເຮົາເຮັດໃສ່ແກງຫັ້ນ ມີບໍ່? ມີ. ກັບຂີງມີບໍ່? ຂີງຫົວໜ້ອຍຫັ້ນ ບໍ່ມີ. ເພາະວ່າອາໄສວ່າເຮົາທາງ ແບບວ່າເຮົາຫ່າງໄກຈາກໂຮງໝໍໂຮງໝໍ ຫຼືວ່າທາງສຸກສາລາ ຮ້ານຂາຍຢາ ແຕ່ວ່າເຮົາ ເວລາທີ່ວ່າເຮົາເປັນໄອເນາະ ເປັນໄອ ເປັນຫວັດ ເປັນແບບວ່າໄຂ້ຫວັດນີ້ແຫຼະ ໃຫ້ແມ່ນ້ອງຕົ້ມອັນນັ້ນນະ ຫົວຊິງໄຄເດ້ ຫ້າຫົວ ໃສ່ທັງຮາກມັນນຳພ້ອມເດີ. ທັງຮາກທັງໃບ ສັດສ່ວນຂອງຫົວຊິງໄຄ ຕົ້ມໝົດເລີຍໂລດ ເອົາຫ້າຫົວ. ແລ້ວກະຄັນມີຂີງ ທຸບຂີງໃສ່ຂໍ້ໜຶ່ງເດີ. ໃຫ້ແມ່ນ້ອງຕົ້ມ ເພາະວ່າຄັນເຮົາຊິຊື້ຢູກຊື້ຢາກະບໍ່ມີເງິນ ເຮົາຕ້ອງເອົາສະໝຸນໄພພື້ນບ້ານເຮົາກ່ອນເນາະ. ຄັນວ່າກະຢາກໃຫ້ນ້ອງຫັ້ນຊ່ວງເຊົາໄວໆເດີ ຕົ້ມກ່ອນຫົວຊິງໄຄ ພໍໃຫ້ເຮົາທຸເລົາເດີ. ເອື້ອຍມາມື້ນີ້ກະບໍ່ໄດ້ມີຫຍັງເດ້ລະ ມາຝາກມາຕ້ອນ ໄດ້ມາເຫັນໜ້ານ້ອງກະຄິດອີ່ຕົນ ພີ່ນ້ອງເອີຍ ມາເຫັນຕົວຈິງນ້ອງເພິ່ນແລ້ວກະເປັນເດັກນ້ອຍ ຄັນຊິວ່າຈັ່ງໜຶ່ງກະກຳພ້າພໍ່ ພີ່ນ້ອງເອີຍ ບໍ່ມີພໍ່ ໃຊ້ຊີວິດຢູ່ກັບແມ່. ອີ່ຕົນສົງສານ ແຕ່ສາວໜູນາກໍເລີຍບໍ່ມີທຶນ ບໍ່ມີງົບນີ້ແຫຼະ ຢາກຊ່ວຍນ້ອງເພິ່ນ ຄ່າຢູກຄ່າຢາ ກະຄ່າຢູ່ຄ່າກິນນ້ອງເພິ່ນແຕ່ລະມື້ເນາະ. ຄືນ້ອງເພິ່ນວ່າແລ້ວ ແຕ່ລະມື້ກໍບາງຄັ້ງກະຕົ້ມຜັກຈ້ຳແຈ່ວ ກິນແບບພືດຜັກທຳມະຊາດ. ໄດ້ໄປຫາບໍ່ລະ ບໍ່ ໜໍ່ໄມ້ໜໍ່ຕອກອີ່ສັງ ໄດ້ໄປບໍ່ໜໍ່ໄມ້? ໄດ້ໄປ. ໄປຫາໜໍ່ໄມ້ນຳ ພີ່ນ້ອງເອີຍ ກິນແຕ່ລະມື້ກໍໄດ້. ມີແຕ່ວ່າຕັ້ງອົກຕັ້ງໃຈຮ່ຳຮຽນນີ້ລະເດີ ເພື່ອອະນາຄົດຂອງເຮົາ. ຖ້າເຮົາຮຽນເກັ່ງ ບາງທີພາກລັດເພິ່ນແນມເຫັນ ຄູອາຈານເພິ່ນແນມເຫັນ ເພິ່ນກໍຊິສົ່ງທຶນໃຫ້ເຮົາໃນການສຶກສາເດີ. ໂດຍ. ຄັນຄືແບບວ່າມີໂຄງການເພິ່ນມາຊ່ວຍ ເພິ່ນກໍຊິເຫັນນ້ອງເປັນລູກກຳພ້າ ແລ້ວກໍຮຽນເກັ່ງ ເພິ່ນກໍຊິສະໜັບສະໜູນທຶນການສຶກສາໃຫ້ເດີ. ຫຼັກໆກໍເອື້ອຍຢາກໃຫ້ນ້ອງຫັ້ນຕັ້ງໃຈຕໍ່ການຮ່ຳການຮຽນເປັນຫຼັກ. ຖ້າເຮົາຮຽນເກັ່ງແລ້ວ ບາດນີ້ເຮົາຮຽນຈົບມາແລ້ວ ເຮົາກໍຊິມີວິຊາອາຊີບຕິດໂຕເຮົາ. ກະຊິໄດ້ສ່ຳນັ້ນນີ້ລະເດີ ເອື້ອຍກະຊິໄດ້ກັບເລີຍເດີ. ໂດຍ. ຢ້ານນ້ອງຢາກໄປໂຮງຮ່ຳໂຮງຮຽນອີກ ພີ່ນ້ອງເອີຍ ຈັກໜ້ອຍວ່າບໍ່ທັນເສັງ ພໍດີຕົກເນາະ ປີໜ້າມາວ່າຮຽນຫ້ອງເກົ່າບໍ່ໄດ້ເດ້ເນາະ. ໃຫ້ຊ່ວງໃຫ້ເຊົາໄວໆເດີຫຼ້າເດີ. ໂດຍ. ຢູ່ດີມີແຮງເດີ. ໄດ້ເດີ. ໂດຍ ຂອບໃຈເດີ ຜູ້ໃຫຍ່ໃຈບຸນສູ່ຄູ່ສູ່ຄົນ. ຂອບໃຈເດີ ຜູ້ໃຫຍ່ໃຈບຸນສູ່ຄູ່ສູ່ຄົນ ທີ່ເອັນດູນ້ອງ ທີ່ເອັນດູນ້ອງ. ຂໍອວຍໄຊໃຫ້ພອນ ຂໍອວຍໄຊໃຫ້ພອນ ໃຫ້ຜູ້ໃຫຍ່ໃຈບຸນສູ່ຄູ່ສູ່ຄົນ ໃຫ້ຜູ້ໃຫຍ່ໃຈບຸນສູ່ຄູ່ສູ່ຄົນ ມີສຸຂະພາບຮ່າງກາຍແຂງແຮງ ມີສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ການເງິນການງານໃຫ້ເຮັງປັງໆເດີ. ການເງິນການງານ ການເງິນການງານ ໃຫ້ເຮັງໆປັງໆ ໃຫ້ເຮັງໆປັງໆ ສູ່ຄູ່ສູ່ຄົນເດີ ສູ່ຄູ່ສູ່ຄົນເດີ. ໂດຍ ຄຳອວຍພອນຂອງນ້ອງທະນາເນາະ ນ້ອງຈັນທະນາ ກະໃຫ້ກັບຄືນຫານ້ອງເດີຫຼ້າເດີ. ໂດຍ. ຮຽນໃຫ້ເກັ່ງເສັງໃຫ້ໄດ້ ໃຫ້ສຸຂະພາບຮ່າງກາຍແຂງແຮງເດີ. ໂດຍ. ໄປແລ້ວ ໂອເຄເນາະ ກໍຖືວ່າໄດ້ຟັງເລື່ອງລາວຊີວິດຄວາມເປັນມາຂອງນ້ອງເພິ່ນ ກໍ ໂອ້ ພີ່ນ້ອງເອີຍ ຫົດຫູ່ເນາະ ອີ່ຕົນນ້ອງເພິ່ນ ພີ່ນ້ອງເອີຍ ສົງສານນ້ອງເພິ່ນ ກໍຢາກສານຝັນໃຫ້ນ້ອງເພິ່ນສຳເລັດ ພີ່ນ້ອງເອີຍ. ກະຕູບເນາະ ຄັນຊິວ່າຈັກໜຶ່ງກໍເປັນເຮືອນນ້ອຍຂອງນ້ອງເພິ່ນ ພີ່ນ້ອງເອີຍ ນ້ອງຈັນທະນາ ສວນຄົວນ້ອງເພິ່ນ ພີ່ນ້ອງເອີຍ. ເຮືອນສັງກະສີຂ້າງເທິງ ບ້ານນ້ອງເພິ່ນ ພີ່ນ້ອງເອີຍ ຈັກຊິຢູ່ຈັ່ງໃດ. ແຕ່ ຈັກຊິນອນຈັ່ງໃດ ແຕ່ລະມື້ແຕ່ລະເວັນ ຟ້າຝົນລົງກໍຈັກຊິຢູ່ແບບໃດເນາະ. ຖ້າເຮືອນມີຜູ້ຊາຍກະຊິແນວໜຶ່ງພີ່ນ້ອງເອີຍ ພໍໄດ້ຊ່ວຍກັນເຮັດກັນຫາເນາະ ແຕ່ວ່າເຮືອນຫຼັງນີ້ພີ່ນ້ອງເອີຍ ມີແຕ່ຜູ້ຍິງ ມີແຕ່ແມ່ກັບນ້ອງຈັນທະນາ ແລ້ວກະນ້ອງເພິ່ນອີກພີ່ນ້ອງເອີຍ ເພາະວ່າຄອບຄົວບໍ່ໄດ້ຢູ່ນຳກັນແຫຼະເນາະ. ເວົ້າຄຳສັບກໍຄືວ່າປະໃຫ້ຫ່າງກັນນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຢູ່ນຳຄອບນຳຄົວ ບໍ່ໄດ້ຢູ່ນຳລູກນຳເມຍນີ້ແຫຼະ ເພາະວ່າເອົາຄົນຕ່າງບ້ານເນາະ ປະກັນແລ້ວກໍຢູ່ກັນຄົນລະໝ່ອງລະບ່ອນພີ່ນ້ອງເອີຍ ບໍ່ໄດ້ຮູ້ຂ່າວຮູ້ຄາວເນາະ ວ່າຢູ່ຖິ່ນຖານເກົ່າຄອບຄົວຊິເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດເນາະ. ກໍບໍ່ຕິແຫຼະພີ່ນ້ອງເອີຍເນາະ ບໍ່ມີໃຜຢາກໃຫ້ເປັນເລື່ອງຈັ່ງຊີ້ເນາະ ແຕ່ເມື່ອມັນເກີດໄປແລ້ວພີ່ນ້ອງເອີຍ ເຮົາກໍຕ້ອງໄດ້ຍອມຮັບ ທົນໃຊ້ຊີວິດໄປນີ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດ. ໂອເຄເນາະ ກະສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເລີຍເດີເນາະ. ກ່ອນອື່ນກະສາວໜູນາກາບຂອບອົກຂອບໃຈພໍ່ໆແມ່ໆ FC ສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດເນາະ ຜູ້ໃຫຍ່ໃຈບຸນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ສູ່ຜູ້ສູ່ຄົນທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາ ແຕ່ຕົ້ນຈົນຈົບເນາະ. ສາວໜູນາກໍຂໍອວຍໄຊໃຫ້ພອນໃຫ້ພໍ່ໆແມ່ໆ ສູ່ຜູ້ສູ່ຄົນ ຈົ່ງມີຄວາມສຸກກາຍສະບາຍໃຈເດີເນາະ. ການເງິນການງານກໍຂໍໃຫ້ເຮັງໆປັງໆ ພີ່ນ້ອງເອີຍ ພົບພໍ້ແຕ່ສິ່ງດີໆເດີເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ ສາວໜູນາຂໍກ່າວຄຳວ່າສະບາຍດີ ບາຍບາຍ.